ພອນໃຫ້ FC ແດ່ ໂດຍ ເນາະ ພີ່ນ້ອງເອີຍເນາະ ເພື່ອໃຫ້ FC ເພິ່ນ ໂດຍ ສະບາຍດີ FC ສຸຂະພາບແຂງແຮງເດີ ປີໃໝ່ແລ້ວ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍເດີ. ໂດຍ ໄປໃສໃຫ້ລະມັດລະວັງເດີ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ເອົາ ມື້ນີ້ພີ່ນ້ອງກ່ອນກັບບ້ານ ສະບາຍດີເດີ. ໂດຍ ນ້ອງນາງ ນ້ອງວົງ ພີ່ນ້ອງ ນ້ອງຄຳເນາະ ນ້ອງດູດີ ສະບາຍດີ ນ້ອງນ້ອຍ ພີ່ນ້ອງເນາະ. ໂອ້ ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແຕ່ເບຍ ກິນແຕ່ຕຳ. ໃຫ້ຫຼ້າ ນ້າບ່າວເອົາໃຫ້ເດີ ແບ່ງກັນເດີລູກເດີ. ເອົາ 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 ຖືເອົາ ຖືເອົາ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ມື້ນີ້ແຫຼະ ໂດຍ ມື້ນີ້ແຫຼະເດີນທາງ. ໂດຍ ໂດຍ ຂອບໃຈຫຼາຍ ໆ. ປີໃໝ່ລາວແລ້ວ ອວຍພອນໃຫ້ FC ແດ່ ໂດຍ ເນາະ ພີ່ນ້ອງເອີຍເນາະ ເພື່ອໃຫ້ FC ເພິ່ນ ໂດຍ ສະບາຍດີ FC ສຸຂະພາບແຂງແຮງເດີ ປີໃໝ່ແລ້ວ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍເດີ. ໂດຍ ໄປໃສໃຫ້ລະມັດລະວັງເດີ. ເນາະ ກໍຄືເນາະ ປີໃໝ່ພີ່ນ້ອງເອີຍເນາະ ປີໃໝ່ນີ້ກໍໄປໃສມາໃສກໍລະມັດລະວັງຫັ້ນແຫຼະພີ່ນ້ອງເນາະ ເພາະວ່າລົດມັນຫຼາຍເນາະ. ແມ່ນ ປີນີ້ກໍ ຄົນຫຼັ່ງມາແຕ່ຝັ່ງໄທນີ້ກໍຫຼາຍພີ່ນ້ອງເນາະ ປີນີ້ນະ ຫຼາຍພໍສົມຄວນເນາະ. ບໍ່ວ່າຊິຝັ່ງໄທຝັ່ງລາວແຫຼະ ຄືກັນເບິດແຫຼະພີ່ນ້ອງ ເພາະວ່າເປັນປີໃໝ່ເດ້ພີ່ນ້ອງເອີຍເນາະ. ພີ່ນ້ອງທາງຝັ່ງໄທເນາະ ໂດຍ ຢູ່ຈັງຫວັດ ຫຼາຍໆຈັງຫວັດນັ້ນແຫຼະພີ່ນ້ອງເອີຍ ໂດຍ ຕ້ອງພາກັນເດີນທາງກັບບ້ານເນາະ ໄປຫາຄອບຫາຄົວພີ່ນ້ອງເນາະ. ໂດຍ ເດີນທາງຕະຫຼອດປອດໄພເບິດສູ່ຜູ້ຄົນເດີພີ່ນ້ອງເດີເນາະ. ປີໃໝ່ນີ້ກໍຫຼິ້ນໃຫ້ມ່ວນໆເນາະ. ມື້ນີ້ພາກັນໄປຫຼິ້ນຢູ່ໃສຊຸມເຈົ້າ? ຢູ່ເຊ ລົງເຊ. ອໍ ລົງເຊບໍ່? ໂດຍ. ໂອ້ ມ່ວນບໍ່? ມ່ວນບໍ່? ມ່ວນຢູ່ ຄົນຫຼາຍເຕີບ. ຄົນຫຼາຍຢູ່ເນາະ. ໂດຍ. ມັນຍັງບໍ່ໄດ້ແມ່ນມື້ຈິງນະຫວາ? ຍັງ. ແຕ່ວ່າມື້ຈິງນີ້ວັນທີ 13 ນີ້ 13 14 14 15 ພີ່ນ້ອງ 16 ແຫຼະ ປະມານນີ້ 16 ຍັງຫຼິ້ນໄດ້ຢູ່ ຢູ່ບ້ານເຮົາເນາະ. ໂດຍ. ພີ່ນ້ອງເອີຍເນາະ ກະຫຼິ້ນໃຫ້ມ່ວນໆ ຢູ່ທາງນີ້ກໍໄດ້ເນາະ. ໂດຍ ໂດຍ. ຫຼິ້ນແລ້ວກໍງຽບເຫງົາແລ້ວບາດນີ້ ຈົບສົງການແລ້ວກໍຕ້ອງໄປສູ່ວຽກສູ່ງານເນາະ. ໂດຍ ເດີນທາງຕໍ່ໄປແລ້ວ ຢູ່ກ່ອນ ປະມານໝົດເດືອນນີ້ແຫຼະ. ເບິດເດືອນນີ້ເນາະ. ໂດຍ ແລ້ວ ພໍດີແຫຼະ ຊຸມອ້າຍກໍກັບມາອີກພີ່ນ້ອງເນາະ ເພາະວ່າ ໂດຍ ຫຼິ້ນຢູ່ບ້ານນີ້ປະມານວັນທີ 15 16 17 17 18 ນີ້ກໍຢາກມາແລ້ວພີ່ນ້ອງເອີຍເນາະ. ໂດຍ. ສິ້ນເດືອນບໍ່ ຊຸມເຈົ້າຊິໄປ? ໂດຍ ໝົດເດືອນນີ້ແຫຼະ. ອໍ ພໍດີເບິດເດືອນເມສານີ້ເນາະ. ໂດຍ ກໍວ່າຢູ່ນັ້ນ ແຕ່ວ່າເບິ່ງກ່ອນເນາະ ຍັງບໍ່ຮູ້ຫັ້ນນະ. ໄປກັບສາວຄຳບໍ່? ໂດຍ ໄປນຳກັນນີ້ແຫຼະ. ອໍ ສາວຄຳເປັນຈັ່ງໃດ? ດີແລ້ວບໍ່ໄຂ້? ໂດຍ. ດີແຈ້ງຢູ່ເນາະ. ເອົາມາມຸມນີ້ ມາມຸມນີ້ເນາະ ມາຢືນນຳກັນນີ້ເນາະ. ໂທລະສັບອັນນ່າ ບໍ່ມີອັນນັ້ນພີ່ນ້ອງເອີຍເນາະ. ໂອ້ ໃຄແນ່ແຕ່ມີແຟດພີ່ນ້ອງ ມັນບໍ່ມີໄຟຄືວ່າແຫຼະ ໄຟຢູ່ນີ້. ແມ່ນແຫຼະ ມັນບໍ່ມີໄຟຟ້າ ໄຟຟ້າຢູ່ບ້ານເພິ່ນບໍ່ມີເນາະ. ໃຊ້ແຜງໂຊລາເຊວເອົາພີ່ນ້ອງເອີຍເນາະ. ຄືເຫັນມື້ນີ້ນະ ລຸງເຮີມພາໄປຊື້ເຄື່ອງຂອງບໍ່? ໂດຍ. ໂອ້ ພາໄປຊື້ເຄື່ອງ. ຊື້ຫຍັງນະສາວຄຳ? ຊື້ເຄື່ອງເຮັດກິນນີ້ແຫຼະ. ໂອ້ ຂ້າງໃນນີ້ບໍ່? ໂອ້ ແມ່ນ ໃສໆໆ ເດ້ ຊື້ບ່ອນນອນ. ໂອ້ ທີ່ນອນໃໝ່ບໍ່ນີ້ນະ? ໂດຍ. ເດ້ ກະຕິກອີ່ຫຍັງລາວຊື້ ພີ່ນ້ອງ ງາມເນາະ. ໂດຍ ກະຕິກໃສ່ນ້ຳກ້ອນ. ໂດຍ. ແລ້ວກະເປັນພວກຈອກພວກຫຍັງ ຄືທີມງານມາແລ້ວບໍ່ເຫັນມີຈອກຫັ້ນນະພີ່ນ້ອງເນາະ. ໂດຍ ຈອກໝໍ້ອີ່ຫຍັງກໍບໍ່ມີ ຕ້ອງໄປຢືມຫັ້ນນະ. ໂດຍ ເນາະ ມື້ນີ້ລຸງເລີຍຈັດໃຫ້ເນາະ. ໂດຍ ຜູ້ໃຫຍ່ທາງລຸງເພິ່ນພີ່ນ້ອງເອີຍເນາະ. ໂດຍ ທີ່ ອໍ ເຕັມເບິດເລີຍນີ້ເນາະ. ໂອ້ ນີ້ແຮງຄັກແລ້ວນີ້ ໃສ່ນ້ຳ. ໂອ້ ຄັກແທ້ ໂດຍ ສະບາຍດີ ພີ່ນ້ອງເອີຍເນາະ. ອ້າວ ບາດນີ້ ອ້າວ ທາງປະທານພີ່ນ້ອງເນາະ. ໂດຍ. ສະບາຍດີເດີປະທານເດີເນາະ. ຊິພາກັນເດີນທາງ ພີ່ນ້ອງກໍເລີຍແວະເຂົ້າມາຫາທາງນ້ອງວົງ ນ້ອງນາງເພິ່ນ ແລ້ວກໍນ້ອງຄຳເພິ່ນເນາະ. ໂດຍ. ແລ້ວກໍນ້ອງນາງ ນ້ອງ ດູດີ ດູດີ ພີ່ນ້ອງເອີຍເນາະ. ຄືຊິຫຼາຍມື້ຢູ່ຈັ່ງຊິໄດ້ພໍ້ກັນອີກພີ່ນ້ອງເນາະ. ໂດຍ. ເພາະວ່າຊ່ວງນີ້ກະຄືທີ່ຮູ້ແຫຼະ ມັນເປັນປີໃໝ່ເນາະພີ່ນ້ອງ ກະຕ້ອງກັບ ໃຜກະຊິເມືອເນາະ. ແມ່ນ ເມືອບ້ານໝົດທຸກຄົນ ແຫຼະ ຫົດນ້ຳດຳຫົວຜູ້ໃຫຍ່ເພິ່ນ ພໍ່ແມ່ແຫຼະພີ່ນ້ອງເນາະ ຢູ່ທາງບ້ານພຸ້ນແຫຼະເນາະ ຄູ່ປີໄດ໋ພີ່ນ້ອງເອີຍເນາະ. ບໍ່ໄດ້ຕີໃຜແຫຼະ ຂະໜາດນ້ອງກໍຍັງເມືອ. ໂດຍ ໂດຍ ແຕ່ເພິ່ນເຮັດງານກະເພິ່ນກະພາກັນກັບມາພີ່ນ້ອງເນາະ ໂດຍ ທາງນ້ອງຄຳ ນ້ອງນາງ ນ້ອງ ໂດຍ ພູວົງເນາະ. ໂດຍ. ໂອ້ ພາກັນກິນເຂົ້າແລງກັບຫຍັງເກາະນີ້? ຍັງບໍ່ທັນກິນ. ຍັງບໍ່? ໂດຍ. ຍັງ ຊິໄດ້ອາບນ້ຳກ່ອນມາ. ເອົ້າ ຄືອາບນ້ຳເດິກແທ້? ເອົ້າ ກໍມາຄ່ຳເນາະ. ເບິ່ງ ໂດຍ. ອໍ ມາແຕ່ພຸ້ນ ມາແຕ່ເຊ ບໍ່ໄດ້ອາບນ້ຳມາເລີຍບໍ່? ບໍ່ອາບນ້ຳ ມັນເປື້ອນເນາະ. ເປື້ອນບໍ່? ເອົ້າ ຄືຢູ່ຄົນລະມຸມລະແຈລະບັດ ຄືບໍ່ຢູ່ມຸມນີ້? ໂດຍ. ພີ່ນ້ອງເນາະ ກໍຄືໄປຫຼິ້ນມື້ນີ້ເນາະ ໄປເບິດ ໂດຍ ສາມຄົນເລີຍບໍ່? ໄປແຕ່ສອງຄົນ. ໄປນຳລຸງເຮີມ ລາວໄປສົ່ງເນາະ ເຮົາໄປລົງເຊ. ອໍ ລາວໄປສົ່ງ ເຮົາໄປເອົາເຄື່ອງ ເຮົາກໍເລີຍລົງເຊເລີຍ. ບໍ່? ໂດຍ ໄປເອົາເຄື່ອງຢູ່ໂນນ. ບັດມາກໍມີຄົນພາມາບໍ່? ສາວຄຳໄປຮັບ. ສາວຄຳໄປຮັບ. ໂດຍ ເກງໃຈລຸງເຮີມລາວ. ອໍ ສາວຄຳລາວກໍຂັບລົດເກັ່ງເນາະ. ເປັນຢູ່. ຊ້ອນສາມເລີຍບໍ່ມາ? ແມ່ນ. ອໍ ພີ່ນ້ອງເອີຍເນາະ. ໂດຍ. ບໍ່ພາກັນເຈືອກຂີ້ດິນຊາຍແຖວທາງເຂົ້າບ້ານບໍ່? ບໍ່ ສາວຄຳໄດ້ຢູ່. ເຮົາ ເກັ່ງຢູ່ເນາະ. ລົດຖີບເຈົ້າກໍຂັບເປັນບໍ່ ສາວຄຳ? ໂດຍ. ອໍ ຕັ້ງແຕ່ເປັນສາວ. ເປັນຢູ່ເນາະ. ໂດຍ. ແຕ່ວ່ານ້ອງເພິ່ນຜູ້ນີ້ບໍ່ເປັນເນາະ. ບໍ່ເປັນ. ເຈົ້າເດ? ບໍ່ເປັນແລ້ວ ແລ້ວກໍຄ່ອຍ ເຈົ້າຂັບລົດຈັກເປັນບໍ່ນ້ອງນາງ? ບໍ່ເປັນ ເພິ່ນບໍ່ເປັນ. ຂ້ອຍເປັນ. ແສດງວ່າໃຫ້ຂັບນີ້ຂັບໄດ້ບໍ່? ພວກນີ້ຂ້ອຍໄປໄດ້ຢູ່. ຂ້ອຍໄປໄດ້ຢູ່ ເພິ່ນໄປຄົນດຽວ. ບໍ່ນາງ ສອງ ສອນບໍ່ໄດ້. ໃຫ້ຂັບລົດນີ້ຂັບໄດ້ບໍ່ ລົດຈັກ? ບໍ່ໄດ້ ບໍ່ໄດ້ຮຽນ. ອໍ ຂ້ອຍເປັນ. ລົດຖີບກໍບໍ່ໄດ້ເປັນບໍ່? ບໍ່ໄດ້ເປັນ. ເອົາ ພີ່ນ້ອງເອີຍເນາະ ມັນຢ້ານແດ່ໜ້ອຍໜຶ່ງແຫຼະ ຄິດວ່າເນາະ ເພາະວ່ານ້ອງເພິ່ນກໍບໍ່ເຄີຍຈັບລົດເດ້ ພີ່ນ້ອງເອີຍເນາະ. ຄັນວ່າບໍ່ຈັບນີ້ກໍບໍ່ເປັນເລີຍແຫຼະເນາະ. ໂດຍ. ໄປຈັບລົດກໍຈະວ່າສັ່ນຊະບໍ່ຈັກ. ຂີ່ນຳໝູ່ຍັງຢ້ານ. ຂີ່ນຳໝູ່ກໍຍັງລະແວງບໍ່ຈັກເນາະ. ແມ່ນ. ຄັນວ່າສົມມຸດວ່ານ້ອງພູວົງເພິ່ນຂັບບໍ່ແຂງປານໃດນີ້ກະ ທາງຫຼັງນີ້ຜູ້ຊ້ອນນີ້ກະຢ້ານແຫຼະ. ຢ້ານແຫຼະ ຄົນຂັບມັນພາກັນລົ້ມ. ອັນນັ້ນຫຼຸດຫັ້ນເນາະ. ໂດຍ ມື້ນັ້ນເນາະ. ຍັງບໍ່ທັນລົ້ມມັນເນາະ ມັນຫຼຸດກ່ອນນັ້ນແຫຼະ ຈຶ່ງລົ້ມເລີຍນະ. ແລ້ວມັນແບບວ່າຂ້ອຍສັ່ນຫັ້ນນະ ມັນຫຼຸດ ແລ້ວຂ້ອຍຢ້ານ ຂັບລົດຈົນສັ່ນມື. ເຈົ້າຢ້ານເນາະ. ແມ່ນ ແລ້ວກໍແລ້ວລົ້ມອີກນະ. ຄັກແນ່ ໃຄໄດ້ລົ້ມຂຶ້ນພູນະ. ໂດຍ ໂດຍ ມັນກະ ມັນນັ່ງຈວດ. ໄປປ່ຽນໃໝ່ແລ້ວບໍ່ລົດ? ໄປຫັນຊື່ໆ ຫັນເຂົາ. ໄປຫັນຊື່ໆ. ໂດຍ ອ້າຍລາວເດ້ ອ້າຍບ່າວໄລ ແລ້ວກໍບ່າວນ້ອຍ ຈັກອ້າຍຫຍັງເກາະ ບ່າວບຸນບ້ານປ່າແດ່ເນາະ ລາວໄປໃສ່ໃຫ້. ຫັນໃຫ້ແລ້ວມັນຫຼຸດຊື່ໆເນາະ. ໂດຍ ນັອດມັນຫຼຸດຫັ້ນແຫຼະ ພີ່ນ້ອງເນາະ. ຖ້າມື້ໜ້າບໍ່ເຈີອ້າຍເພິ່ນກະ ແມ່ນ ເພິ່ນຊ່ອຍ. ເຈົ້າຊິເຮັດແນວໃດບັດ? ກໍໂທອ້າຍມາເນາະ ອ້າຍເຮົາກຳລັງມາ ແຕ່ວ່າພໍດີເຈີອ້າຍ ພໍດີລົດຕົກເນາະ ກໍອ້າຍລາວມາເລີຍບັດນີ້ນະ. ອ້າຍສາມຄົນນະ ຖືກຈັງຫວະເລີຍເນາະ. ໂດຍ ຖືກຈັງຫວະເລີຍ ພໍດີເພິ່ນໄປສົ່ງໃຫ້ຢູ່ນັ້ນ ບ່ອນແປງລົດເນາະ. ກໍດີແລ້ວ ກໍດີແລ້ວ. ອັນນີ້ກຸ້ມບໍ່? ກຸ້ມຄືນຢູ່ບໍ່? ໂຊລາເຊວເຈົ້ານີ້ ບໍ່ ຈະທຳກຸ້ມຄືນ ກຸ້ມຢູ່ບໍ່? ໂດຍ. ສອດແຈ້ງບໍ່? ໂດຍ ແດດນະ. ມັນບົດບໍ່ໄດ້ກຸ້ມ ກ່ຽວກັບມື ນອນກາງຄືນນີ້ຄືຊິເຫື່ອແຕກແລ້ວເນາະ. ເພາະວ່າຂະໜາດນ້ອງນາງນີ້ເພິ່ນຢືນຢູ່ຊື່ໆ ຍັງເຫື່ອໄຫຼໄຄຍ້ອຍເລີຍພີ່ນ້ອງເນາະ. ໂດຍ ກໍປົກກະຕິຢູ່ ມັນກໍເຢັນ. ບໍ່? ມັນເດິກໄປລະເຢັນຫັ້ນນະ. ເວລານອນກາງຄືນກໍປິດແມ່ນບໍ່? ໂດຍ. ປິດເລີຍ. ມື້ນັ້ນ ນອນກໍຫຼັບສະໜິດຢູ່ບໍ່ນ້ອງ? ໂດຍ. ແບບວ່າມັນເປັນກະຕ໊ອບແບບນີ້ນະ. ບໍ່ ແບບວ່ານອນກໍແບບຫຼັບສະບາຍຢູ່ບໍ່? ວ່າເນາະ ນາງຄືຮ້ອນແທ້ ບໍ່ ແບບ ກໍວ່າຫຼັບ ໂດຍ ກໍບໍ່ຫຼັບ ໂດຍ ເຂົາກໍຍັງຢ້ານຫັ້ນນະ. ກໍນອນແບບນີ້ ເ ຫື່ອຫຼາຍບໍ່? ໂດຍ ໂດຍ. ກະບໍ່ໄດ້ໄກຈາກເຮືອນນັ້ນນະ ລູກເຕົ້າລາວດອກ ເຮືອນແມ່ຕູ້ນີ້ກໍໄດ້ ພີ່ນ້ອງ ຢູ່ໃກ້ໆກັນນີ້ແຫຼະເນາະ. ໂດຍ. ຝັ່ງຈຸດນັ້ນກໍເປັນເຮືອນຂອງນ້ອງວົງ ແລ້ວກໍຕໍ່ມາກໍເປັນເຮືອນນ້ອງນາງ ແລ້ວກໍມີເຮືອນຂອງອັນນ່າ ອ້າຍເຈົ້າບໍ່? ໂດຍ. ອ້າຍຂອງນ້ອງນາງເພິ່ນ ພີ່ນ້ອງເນາະ. ອ້າຍເຂີຍ. ອ້າຍເຂີຍຫັ້ນແຫຼະ ພີ່ນ້ອງເນາະ ກໍໃກ້ໆກັນເນາະ. ມີຫຍັງກໍຮ້ອງຫາກັນໄດ້ ພີ່ນ້ອງເອີຍເນາະ. ກໍແບບ ຄັນແບບໂຈນແບບເຂົາຂຶ້ນແບບນີ້ ແບບ ນ້ຳກັນ ກໍຂຶ້ນໄປແລ້ວງຽບໆ ບີບຄໍແລ້ວ ແລ້ວຊິຮ້ອງ ເຂົາຊິປົນເຮົາບໍ່? ໂດຍ ຢ້ານ ປົນກໍບໍ່ມີຫຍັງດອກ ແຕ່ວ່າ ແລ້ວເຮົາກໍບໍ່ຮູ້ເລີຍເນາະ ເຮົາກໍບໍ່ຮູ້ ເຮົາບໍ່ຮູ້ໃຈເຂົາຫັ້ນນະ. ຄັນວ່າເຮົາຮູ້ເມືອ ໂດຍ ຮ້ອງໄດ້ ແບບເຂົາເຂົ້າໄປແລ້ວ ມີອີ່ຫຍັງບໍ່ ຊັບສິນ? ບໍ່ໄດ້ມີຫຍັງ ບໍ່ມີຫຍັງ ມີແຕ່ເຮືອນນີ້ແຫຼະ. ຫຼືວ່າ ຢ້ານ ຫຼືວ່າມີເງິນມີທອງຫຼາຍຢູ່. ບໍ່ມີ ຢ້ານໄດ໋ເນາະ. ເອົາເງິນມາແຕ່ໃສ? ຢ້ານ ກໍຢ້ານ ຢ້ານເຂົາເຈົ້າລັກເຂົ້າເດ້ ເຂົ້າກະສອບ ມີແຕ່ເຂົ້າສອບດຽວ ເຂົາຍໍໄປແລ້ວບໍ່ໄດ້ກິນບັດນີ້. ເຂົ້າທີ່ວ່າອັນ ໂດຍ ລຸງນວດເນາະ. ໂດຍ ລຸງນວດຊອຍນັ້ນແຫຼະ ເພິ່ນມາ ໂອ້ ມີຫຼາຍຢ່າງແລ້ວບັດນີ້ເນາະ ທາງຂອງນ້ອງ ມີຄົບແລ້ວ ນ້ອງຄຳມີຄົບແລ້ວ ພີ່ນ້ອງ ມີ ມີໝໍຫຍັງ ມີໝໍ ມີໝົດ ມີ ໂອ້ ມາບັດນີ້ແກງໜໍ່ໄມ້ສະບາຍເລີຍສະບັດນີ້ເນາະ. ສະບາຍດີ. ໂດຍ ສະບາຍດີເດີ. ຂາດແຕ່ໄກ່ແລ້ວຕົ້ມເນາະ. ຮະ ຂາດໄກ່ຕົ້ມບໍ່? ມີໝໍຄົບເລີຍ. ເອົາ ດຽວຈັ່ງວ່າກັນເລື່ອງນັ້ນເນາະ ໄກ່ຕົ້ມກໍໄດ້ເນາະ. ກຳລັງຊິອາບນ້ຳບໍ່? ໂດຍ ຂອບໃຈຫຼາຍໆເດີ ສຸຂະພາບແຂງແຮງເດີ. ໂອ້ຍ ແບ່ງກັນຄົນລະ ທາງອ້າຍກໍບໍ່ໄດ້ຊື້ຫຍັງ. ໂດຍ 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 ຂອບໃຈຫຼາຍໆ. ເອົາອີ່ຫຼ້າເຈົ້າ. ເອົາກິນບາດນີ້. ເອົາແຫຼະ ເອົາເລີຍ. ມີແຕ່ແນວຫວານໆ ລະບ່າວເອົາໃຫ້ກໍຫວານອີກເນາະ. ພີ່ນ້ອງເອີຍເນາະ. ໂດຍ ໂດຍ ຂອບໃຈຫຼາຍໆເດີ. ເດີນທາງມື້ນີ້ບໍ່ອ້າຍ? ແມ່ນ. ໂດຍ ເດີນທາງປອດໄພເດີ. ໂດຍ. ກັບມື້ນີ້ແຫຼະ ແຕ່ກໍໄດ້. ໂດຍ. ຮອດບ້ານກໍເດິກເຕີບແລ້ວມື້ນີ້ເນາະ. ແມ່ນ. ເພາະວ່າ ບ້ານດຽວກັນບໍ່? ຮະ? ຄົນລະໝູ່ບ້ານ. ໂອ້. ຄົນລະບ້ານ ຄົນລະເມືອງພ້ອມ. ກໍບໍ່ໄດ້ໄກກັນປານໃດດອກ ເມືອງເພິ່ນກັບເມືອງຂ້ອຍກໍໄດ້ເນາະ ພີ່ນ້ອງ. ໂອ້ ກໍໃກ້ໆກັນເນາະ. ແມ່ນ ໄປສົ່ງບ່າວຕູນ ໄປຮັບເອົາລົດເພິ່ນ ແລ້ວກໍແຍກຍ້າຍກັນເນາະ. ໄປສົ່ງເພິ່ນຢູ່ເຊໂນເນາະ. ອ້າຍເພິ່ນຢູ່ເຊໂນບໍ? ແມ່ນ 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 ບໍ່ໄດ້ໄກປານໃດ ພີ່ນ້ອງເອີຍເນາະ. ກໍດີຄືກັນ ແບບເມືອຊິເດິກໆນີ້ ລົດມັນຈັ່ງບໍ່ຫຼາຍເນາະ. ອັນຕອນຫົວຄ່ຳລົດພ່ວງຫຼາຍໃດ໋. ໂດຍ ແບບ ອໍ ແບບວ່າ ອັນນ່າ ເຂົາເຈົ້າມາແຕ່ ໂອ້ຍ ຊ່ວງນີ້ແຮ່ງຫຼາຍແຫຼະ ງານບຸນຄ່ອນຂ້າງຊິແບບຢາກມີເກືອບທຸກບ້ານບໍ່ຈັກຂອງເມືອງນີ້ ພີ່ນ້ອງເອີຍເນາະ. ພວກບໍ່ວ່າເລີຍ ແຕ່ລົດເປັນຈັກ. ແມ່ນ ແມ່ນ ໄປຖ່າຍ ແມ່ນ ແມ່ນ ແຕ່ວ່າມັນອັນຕະລາຍ. ແມ່ນ ອັນຕະລາຍແບບນັ້ນ ພີ່ນ້ອງເອີຍເນາະ. ເດີນທາງກາງຄືນນີ້ຄືຕ້ອງລະມັດລະວັງເປັນຢ່າງດີເລີຍ ພີ່ນ້ອງເອີຍເນາະ. ບາງທີລົດຈັກແບບຕາບໍ່ເຫັນຮຸ່ງນະ ເຂົາເຈົ້າບໍ່ມີຕາມີຫຍັງຫັ້ນນະ ພີ່ນ້ອງເອີຍເນາະ. ແມ່ນ. ກໍຮ້ອນອີ່ຫຼີບາດນີ້ ສະຫງັດຄັກປານຫຍັງ. ແຕ່ວ່າບໍ່ມືດປານໃດ ພີ່ນ້ອງເນາະ ຄິດວ່າຝົນຊິຕົກໄດ໋. ມື້ນີ້ນະ ຄິດວ່າຝົນຊິຕົກມື້ນີ້. ມັນບັງໄມ້ມິກ ເຫັນຢູ່ບໍ່? ເດ້ ເຫັນໜ້ອຍໜຶ່ງເດ້ ໜ້ອຍໜຶ່ງ. ອໍ ຫັ້ນເນາະ. ໂດຍ. ດວງອີເກີ້ງ ພີ່ນ້ອງເນາະ. ງາມ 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 ພີ່ນ້ອງ ເພາະວ່າມັນບໍ່ແມ່ນໃກ້ຊິຮອດອັນນັ້ນເພັງແລ້ວບໍ່ ຫຼືວ່າຈັ່ງໃດ? ເດືອນຈັ່ງອັນນັ້ນເນາະ ເດືອນຈັ່ງຊິ ເດືອນຈັ່ງມົນຫັ້ນນະ ພີ່ນ້ອງເອີຍເນາະ. ດຽວເດີ ອ້າຍເບິ່ງໃນອັນນີ້ກໍໄດ້ ບໍ່ໄດ້ອັນນັ້ນດອກ ມັນ 15 ຫຍັງ 11 ວັນທີ 11. ພີ່ນ້ອງເອີຍເນາະ ຖາມອ້າຍເນາະ. ເບິ່ງ ໂອ້ 12 ບໍ່ ເອີຍ 14 ໂອ້ ຈຳພໍ 14 ຄ່ຳ ພີ່ນ້ອງເນາະ. 15 ນີ້ກໍຄືແບບແຮງຮຸ່ງແຈ້ງຄັກປານຫຍັງ. 14 ຄ່ຳ ເດືອນ 5 ລາວ ພີ່ນ້ອງເນາະ. ເດືອນ 4 ສາກົນ ເດືອນເມສາ ພີ່ນ້ອງເນາະ. ວັນທີ 11 ມື້ນີ້ 12 ມື້ອື່ນ 12 ມື້ອື່ນນີ້ວັນພະ ພີ່ນ້ອງເນາະ. ໂດຍ. ສົງການວັນທີ 13 ພີ່ນ້ອງເນາະ. ໂດຍ. ໂອ້ ວັນເວລາໄວວາ ພີ່ນ້ອງເນາະ. ດຽວກໍລົງໄຮ່ລົງນາອີກແລ້ວ ໂອ້ຍເນາະ. ໂດຍ. ທາງນີ້ນ້ຳເຂົ້າຢູ່ບໍ່? ນ້ຳຢູ່ໄດ໋ເນາະ. ໂດຍ. ເຮືອນເຈົ້າໄດ້ນ້ຳເຂົ້າບໍ່? ໂດຍ ນ້ຳເຂົ້າຄືກັນແຫຼະ ເຮັດໄຮ່ເນາະ. ຕັ້ງແຕ່ມື້ນັ້ນທີ່ອ້າຍສຳພາດໄປເນາະ ນ້ຳເຂົ້າຄືກັນ. ໂດຍ. ປີໜຶ່ງໄດ້ປະມານ 10 ຫຼືວ່າ 20 ກະສອບ ພີ່ນ້ອງເນາະ. ໂດຍ. ກໍບໍ່ກຸ້ມ 30 ຮ້ອນແຮງເນາະນ້ອງເນາະ. ໜາວແຮງຄັກ ຮ້ອນ ບໍ່ໄດ້ຮ້ອນເນາະ. ເຮົາຍັງບໍ່ທັນອາບນ້ຳ ກໍເລີຍຮ້ອນ. ໃຜກໍບໍ່ໄດ້ອາບນ້ຳ. ນອນກາງຄືນບໍ່ຮ້ອນບໍ່ ເວົ້າບໍ່? ບໍ່ຮ້ອນເດ້ ອາບນ້ຳ. ຕ້ອງເປີດໜ້າຕ່າງຕິນອນເນາະ. ບໍ່ໄດ້ເປີດ. ບໍ່ໄດ້ເປີດບໍ່ເນາະ? ນອນນຳກັນ. ອໍ ເຈົ້ານອນນຳກັນກັບນາງບໍ່? ນອນນຳກັນ ສອງເອື້ອຍນ້ອງນະ. ໂດຍ ໂດຍ ພີ່ນ້ອງເນາະ. ລຸງຈັນ ທາງແມ່ຕູ້ນີ້ກໍນັ່ງຢູ່ ພີ່ນ້ອງເນາະ. ຕູ້ ສະບາຍດີເດີຕູ້ເດີ. ພີ່ນ້ອງເອີຍເນາະ. ໂດຍ. ລາວເວົ້າຫຍັງຫັ້ນນະ? ແມ່ຕູ້ລາວ ວ່ານັ່ງຫຼິ້ນ. ອໍ ນັ່ງຫຼິ້ນນັ່ງຫຍັງເນາະ. ໂດຍ. ເດິກມານີ້ນະຊິເຢັນຢູ່ພີ່ນ້ອງເນາະ ເພາະວ່າຕອນຫົວຄ່ຳນີ້ມັນຄ່ອນຂ້າງຊິອົບເອົ້າຢູ່ດອກພີ່ນ້ອງເນາະ. ເດິກມາອາກາດກະເລີ່ມເຢັນລົງ ເຢັນລົງກະນອນສະບາຍເນາະ. ໂດຍ. ເສຍດາຍຢູ່ບ້ານເພິ່ນກະບໍ່ໄດ້ມີໄຟຟ້າເດ້ພີ່ນ້ອງ ແຕ່ຫຼັງຄາເຮືອນນະ ແຕ່ລະຫຼັງຄາເພິ່ນໃຊ້ແຜງໂຊລາເຊວເບິດເລີຍເນາະ. ສະເພາະເຮືອນ ທຸກຫຼັງເລີຍແຫຼະພີ່ນ້ອງເນາະ ບໍ່ໄດ້ເວົ້າສະເພາະດອກເນາະ. ເຮືອນນ້ອງນາງ ນ້ອງພູວົງກະໃຊ້ໂຊລາເຊວເບິດເນາະ. ໂດຍ. ສາກໂທລະສັບກໍຕ້ອງອັນນັ້ນບໍ່ເນາະ ໃຊ້ໂຊລາເຊວຄືເກົ່າເນາະ. ໂດຍ. ເອົາແບບໃຫຍ່ໆເລີຍກໍແຮງຄັກເນາະ. ໂດຍ. ແບບວ່າບໍ່ຕ້ອງເສຍຄ່າໄຟເນາະ. ໂດຍ ແຕ່ມັນບໍ່ມີເງິນຊື້ ເງິນນີ້ແຫຼະ ຫຼັກລ້ານປາຍຂຶ້ນໄປ. ໂດຍ ປະມານນັ້ນແຫຼະ ເນາະ. ໂດຍ. ມັນໃຊ້ໄດ້ແບບເບິ່ງຮອດໂທລະທັດກໍໄດ້ເດ້ພີ່ນ້ອງ ເບິ່ງທີວີນັ້ນນະ ສາກໂທລະສັບ ແບບວ່າສາກຫຼາຍໆຢ່າງໄດ້ເບິດເລີຍພີ່ນ້ອງເນາະ. ໂດຍ. ໄປ ເຮົາກັບປະເດີ ບັດນີ້ເດີ. ໂດຍ ໂດຍ ໂດຍ. ພີ່ນ້ອງເນາະ ໂດຍ ຢູ່ດີມີແຮງ ຂອບໃຈຫຼາຍ. ຄືກັນເດີ ຊຸມເຈົ້າກໍໄດ້ເດີ. ເອົາ ຂອບໃຈຫຼາຍໆເດີ. ຂໍໃຫ້ເດີນທາງປອດໄພ. ໂດຍ. ໂດຍ ໂດຍ. ເອົາ ກັບເດີຕູ້ເດີ. ໂດຍ ສະຫວັດດີຕູ້ເດີ. ຫຼັງສົງການຕູ້ ພໍ້ກັນໃໝ່ເດີ. ເຮົາຈະມາກິນແກງໜໍ່ໄມ້ນຳເຈົ້າເດີ. ພີ່ນ້ອງເອີຍເນາະ. ໄປພີ່ນ້ອງເນາະ. ອ້າວ ສະບາຍດີເດີ. ໂດຍ ໂດຍ.